ໂລກທີ່ເຄີຍເຕັມໄປດ້ວຍນັກຮົບຮີໂຣທີ່ມີພະລັງວິເສດ. ພວກເຂົາໄດ້ສູ້ຮົບເປັນເວລາຫຼາຍປີ ຈົນໃນທີ່ສຸດໄດ້ທຳລາຍຕົວເອງ. ມະນຸດກຸ່ມໃໝ່ໄດ້ເກີດຂຶ້ນໃນທ່າມກາງຄວາມສະຫງົບ ແລະ ຈະເລີນຮຸ່ງເຮືອງ. ແຕ່ວ່າພວກເຫຼົ່າຜີສາດໃນອະດີດກຳລັງກັບມາຄຸກຄາມພວກເຂົາ. ໃນອະນາຄົດທີ່ແສນໄກ, ມູນຊີຕີເຄີຍເປັນແດນສະຫວັນ, ທຸກຄົນມີຄວາມສຸກ, ມີທຸກຢ່າງທີ່ຕ້ອງການ. ຈົນມາເຖິງເວລາທີ່ຖືກຮຸກຮານໂດຍກຸ່ມຜີສາດນິນຈາ. ດຽວນີ້ກໍມີພຽງແຕ່ນັກຂ່າວສາວທີ່ຊື່ກຸຫຼາບ ແລະ ນັກຖ່າຍພາບຊື່ຈຳປາ. ແຜນພວກເຂົາແມ່ນຈະຄອບຄອງມູນຊີຕີດ້ວຍເຄື່ອງຄວບຄຸມສຽງໂຊນິກ ເພື່ອປ່ຽນໃຫ້ທຸກຄົນເປັນຂ້າທາດທີ່ໝົດປັນຍາ. ແຕ່ໂຊກດີ ກຸຫຼາບໄດ້ຄົ້ນພົບຫີນແຫ່ງດວງເດືອນ, ວິນຍານດິຈິຕໍທີ່ປົກປ້ອງມູນຊີຕີຈາກເຫຼົ່າຜີສາດ. ກຸຫຼາບໄດ້ລວມກຸ່ມກັບນັກຮົບນິນຈາສາມຄົນທີ່ເປັນໝູ່ຂອງລາວ, ຈຳປາ ນິນຈາເຫຼືອງ, ຕາເວັນ ນິນຈາຂຽວ, ພາຍຸ ນິນຈາຟ້າທີ່ໄຮເທັກ ແລະ ມີຄວາມໄວສູງ. ກຸຫຼາບ ແລະ ພະລັງວິເສດທີ່ຄົ້ນພົບຈະຊ່ວຍມູນຊີຕີໄດ້ຫຼືບໍ່? ຫຼືວ່າມູນຊີຕີຈະຕົກຢູ່ໃນການຮຸກຮານຂອງພວກຜີສາດຮ້າຍ? ນະຄອນດວງຈັນ ກຳເນີດນິນຈາແອັດແທັກ. ມູນຊີຕີເປັນຮູບເງົານັກຮົບຊູເປີຮີໂຣຄັ້ງທຳອິດຂອງລາວສຳລັບຄອບຄົວ.